ເຫຼືອເບີ 10 ຫຼືເບີ 7. ຢ່າບອກເດີ ມັກຟອຍເມເວເທີຈູເນຍ. ຫຼືວ່າຊິຕີມວຍບໍ່? ຮະ? ນັກກິລາເປັນຂວັນ ນັກກິລາເປັນຂວັນໃຈ ນັກຟຸດບອນເປັນຂວັນໃຈ ເປັນໃຜ? ມື້ແລງນອນກັບໃຜ? ຟອຍເມເວເທີຈູເນຍ. ຮະ? ມື້ແລງນອນກັບໃຜມື້ແລງ? ນອນຄົນດຽວ. ຮະ? ນອນຄົນດຽວ. ອ້າວ ອ້າຍເດ້ຊະ? ເພິ່ນບໍ່ໄດ້ອອກມາຕິ. ເອີ ຄ່ຳແລ້ວ ອ້າຍໄປນອນນຳໃຜ? ນອນກັບແມ່. ມື້ນີ້ບ່າວກໍມາແວ່ກໍ ຢຸດ ຄ່ຳແລ້ວ ບໍ່ໃຫ້ເມືອ. ຊິໄດ້ເມືອເດ້ ຊິໄດ້ເມືອປາໄດ້ ບໍ່ໃຫ້ບ່າວແກ້ວເມືອມື້ນີ້. ບໍ່? ຮະ? ບ່າວແກ້ວເດ້? ບໍ່ໃຫ້ເມືອ. ບໍ່ໃຫ້ເມືອ. ໃຫ້ນອນນຳຄືນໜຶ່ງ. ນັ້ນແຫຼະ ເອີ ຢ່າເວົ້ານຳບ່າວແກ້ວເດ້ ແຕ່ວ່າບ່າວອອນນີ້ຊິໄດ້ເມືອປາເນາະ ເພາະຊິໄປ ບໍ່ໃຫ້ເມືອຄືກັນ. ເອົາແຫຼະ ຊິໄປວຽກ ຊິໄປວຽກຕໍ່. ມື້ອື່ນຈັ່ງໄປ. ເບີ 10 ຟອຍເມເວເທີຈູເນຍ. ມື້ອື່ນຈັ່ງໄປ. ແລ້ວບ່າວກໍໃຫ້ເງິນແຕ່ບັດຈັກ 20 ພັນເດີ. ມື້ອື່ນຈັ່ງໄປ ມື້ອື່ນຈັ່ງໄປ. ບໍ່ທັນມີຫຼາຍ ຊ່ອງກໍຍັງບໍ່ທັນຜ່ານເດີ. ເອົາ ພໍໄດ້ຊື້ຂະໜົມເນາະ. ໂດຍ ເດີ ຊິໄປປາກ່ອນເດີ. ຕັ້ງໃຈເດີ. ໂດຍ ບໍ່ໃຫ້ໄປ. ສະບາຍດີພໍ່ແມ່ພີ່ນ້ອງ FC ສູ່ຜູ້ສູ່ຄົນ. ມື້ນີ້ຖືວ່າໄດ້ກາຍມາທາງເຮືອນນ້ອງສາຍຟ້າ ແລະ ບ່າວແກ້ວເນາະ ໄດ້ໂທຫາບ່າວແກ້ວ ແລ້ວເພິ່ນວ່າເພິ່ນມາຫານ້ອງສາຍຟ້າ ແລ້ວເຮົາກໍບໍ່ເຄີຍມາຈັກເທື່ອເນາະ. ມື້ນີ້ກໍຖືວ່າໄດ້ໄປວຽກເນາະ ແລ້ວກໍໄດ້ມາແວ່ເນາະ ກໍເລີຍໂທຫາບ່າວແກ້ວ ເພິ່ນວ່າເພິ່ນມາເຮືອນນ້ອງສາຍຟ້າເນາະ ກໍເລີຍໂທປະສານເພິ່ນ ແລ້ວກໍມາແວ່ນ້ອງສາຍຟ້າເນາະ. ໄປ ໄປຫາບ່າວແກ້ວ ວ່າເພິ່ນມາຮອດຈັກໂມງ. ສະບາຍດີບ່າວແກ້ວ. ໂອ້ຍ ສະບາຍດີ. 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 ອາໄທ ມາຮອດດົນແລ້ວບໍ່? ດົນແລ້ວ. ເອີ ກາຍມາວຽກກໍເລີຍມາແວ່ເນາະ. ໂດຍ. ວ່າເຮືອນນ້ອງສາຍຟ້າໃສ ກໍເລີຍມາແວ່. ນີ້ແຫຼະເຮືອນນ້ອງສາຍຟ້າ. ເອີ ນີ້ແຫຼະ ເປັນເຮືອນຫຼັງໃໝ່ ເຮືອນຫຼັງໃໝ່ຂອງເພິ່ນຕົວນີ້. ເອີ ເຮືອນຫຼັງເກົ່າເຈົ້າກາຍມາຢູ່ຫັ້ນເດ້. ໂດຍ. ເອົາເດ້. ນີ້ບໍ່ເຮືອນວ່າສອງອ້າຍນ້ອງຫັ້ນເນາະ. ແມ່ນໆ ອ້າຍເພິ່ນບໍ່ຢູ່. ເອີ ອ້າຍເພິ່ນມັກເຂົ້າໄປຫຼິ້ນຢູ່ບ້ານ. ກໍເຫັນຢູ່ໃນຄລິບ ອັນໃນຊ່ອງຢູທູບ ຜູ້ທີ່ວ່າເຂົາຊ່ວຍເຫຼືອຫັ້ນເນາະ. ໂດຍ ແມ່ນ. ຈົນໄດ້ເຮືອນງາມແລ້ວເນາະ. ເອົາ ເຮົາໄປເບິ່ງນຳກັນໄປ. ພາເຂົາໄປເບິ່ງໄປ. ໂອ້ ມື້ນີ້ກໍຖືວ່າຖ່າຍຄລິບດົນເຕີບເລີຍເນາະ. ເມື່ອຍບໍ່ສາຍຟ້າ? ບໍ່. ຮະ? ເມື່ອຍບໍ່? ຮະ ເຂົ້າໄປເບິ່ງເຮືອນເຮັດໃໝ່ກ່ອນເນາະ. ໄດ້ເຮືອນງາມແລ້ວເດ້ນີ້ ສາຍຟ້ານີ້. ໂອ້ ຈັກຫ້ອງນອນນີ້? ຈັກຫ້ອງສາຍຟ້າ? ຮະ? ຫ້ອງເຮົາເອງ ຫ້ອງນີ້. ຫ້ອງເຈົ້າເອງບໍ່ນີ້? ໂດຍ. ຢູ່ກັບອ້າຍສອງຄົນບໍ່? ໂດຍ. ສອງຄົນຕິ? ໂດຍ. ເອີ ຫ້ອງໃຜຫ້ອງມັນບໍ່? ຫ້ອງເຮົາເອງ. ວ່າຫ້ອງອ້າຍຕ່າງຫາກບໍ່? ຫ້ອງອ້າຍເຮົາເພິ່ນລັອກໄວ້. ຮະ? ຫ້ອງອ້າຍເຮົາເພິ່ນລັອກໄວ້ເອງ. ເອີ. ແຕ່ຫ້ອງເຮົາຍັງບໍ່ທັນໄດ້ລັອກ. ໄດ້ຫ້ອງງາມເນາະ. ບ່ອນໄວ້ເຄື່ອງບໍ່ນີ້? ໃສ່ເຄື່ອງເຈົ້າ. ໂອ້ ເງິນກໍມີເນາະ. ມີເງິນແຫຼະ ຢອດກະບຸກງົວ ບຸກຫຼາຍໆເດືອນ. ເອີ ໄຟຟ້າບໍ່ມີເນາະ? ບໍ່ມີ. ໃຊ້ໂຊລາເຊວເນາະ? ໂດຍ. ເອີ. ມັນໃຊ່ວ່ານົມເຮົາປະແມ່ນໃຊ່ວະ? ຮະ? ແມ່ນຫຍັງ? ນີ້ບໍ່ ຫ້ອງອ້າຍບໍ່ນີ້? ໂດຍ. ເອີ ເພິ່ນບໍ່ຢູ່ບໍ່? ເພິ່ນບໍ່ຢູ່. ເພິ່ນໄປໃສ? ເພິ່ນບໍ່ຮູ້ ເພິ່ນກໍ ໄປຫຼິ້ນ. ໄປຫຼິ້ນ. ເອີ. ໄປ ໄປນັ່ງຫຼິ້ນພຸ້ນເນາະ. ຊະ ພຸ້ນແຫຼະ ນຳບ່າວແກ້ວພຸ້ນໄປ. ເຮັດກິນເຮັດຢູ່ເຮັດກິນແນວໃດ? ຢູ່ພຸ້ນ ເຮັດກິນຢູ່ເຮືອນຄົວ. ມີອັນນັ້ນ FC ເອົາມາຕ້ອນບໍ່? ຢູທູບເບີເອົາມາຕ້ອນເນາະ. ໂດຍ. ໃຜເອົາມາຕ້ອນແດ່? ອັນນີ້. ຮະ? ອັນນີ້ບໍ່? ໃຜແດ່ເອົາມາຕ້ອນ? ລືມຊື່ລາວ. ອາໄທເນາະ. ບ່າວແກ້ວກໍເອົາມາຕິ? ປະ ພໍ່. ບ່າວແກ້ວກໍເອົາມາບໍ່ມື້ນີ້? ເອົາມາ ລາວຊື້ຂອງກິນມາ. ເອີ ມາ ມາເລີຍ. ນີ້ແຫຼະ. ໄປ ໄປ. ແມ່ ຂອງໃຜນ້ອໂທມາ? ນີ້ ຮອດໂມງກິນເຂົ້າແລ້ວ. ມາ ມາ ມາກິນເຂົ້ານຳກັນ. ມາ ບ່າວແກ້ວ ມາ. ເອົາ ກິນເຂົ້ານຳກັນ. ກິນເຂົ້າເຊົ້ານຳບ່າວແກ້ວ ມາກິນນີ້ແລ້ວ. ເຂົ້າເຊົ້າບໍ່ກິນນີ້ຮະ? ໂດຍ. ມັນເຂົ້າເຊົ້າເຈົ້າກິນນະ ຫວ່າງ 11 ໂມງເຄິ່ງ ຕອນນີ້ກໍ 12 ໂມງຍັງ. ເອົາ ກິນຕໍ່ ກິນເຂົ້າທ່ຽງເລີຍ. ຊື່ເພິ່ນອັນໃດກໍ? 24 ອອຕາ. 24 ອອຕາ. ຊື້ຢູ່ໃສ? ຊື້ຢູ່. ໂດຍ ສະບາຍດີເດີ. ເອົາເລີຍ ເພິ່ນອັນ ອັນລາວຊື້ຢູ່ເຊໂນ. ຢາກແຈ້ງຂະໜາດເນາະ. ບ່າວແກ້ວ ເຮົາລະເກັ່ງກວ່າໝູ່. ບ່າວແກ້ວ ເຈົ້າ ບ່າວລີຍັງຍອມເຮົາແຫຼະ. ເດ້ ເອົາຕັ້ງໃສ່ນີ້. ເອີ ນ້ອງໃຫ້ມາຕົກໄດ້ຄືຂອງໄອ້ເຕະຂຶ້ນເລີຍ. ບໍ່ຕົກເດ້. ຕົກເນາະ. ບໍ່ເຫຼືອ. ໄປຊື້ຂາກ້ອງໃໝ່. ຊື້ເອງຕິນີ້? ບໍ່ ແມ່ນ ຢູ່ໂຮງເຮນ. ຢູ່ໂຮງເຮນກໍມີເສີຍ. 200,000 ປາຍ. ນີ້ນະ. ແມ່ນ ຄືກັນກັບຂ້ອຍນະຕອນນັ້ນ. ຄົບຄົນ. ມັນບໍ່ລົມເດ້. ລົມກໍລົມເດ້. ເຮົາກໍເຂົ້າຖາມບ່າວແກ້ວ ນີ້ຕະຫຼອດ. ມາ ມາ ຂຶ້ນມາ. ເຮົາກໍເຂົ້າຖາມບ່າວແກ້ວ ບ່າວແກ້ວ ເວົ້ານຳເລີຍເນາະ. ເຫັນເຈົ້າມີແຕ່ເຈົ້າຖ່າຍ. ເຮົາຊິບໍ່ໃສ່ຖ້ວຍ ມັນຊິ ນ້ອງສາຍຟ້າຢູ່ຜູ້ດຽວ ມັນຈະບໍ່ໄດ້ລ້າງ. ເຮົາໃສ່ຖົງຢາງເລີຍ. ໃສ່ຖົງຢາງ ຕີກິນເລີຍ. ແຕ່ເຮົາໃສ່ ເຮົາກໍຖິ້ມເລີຍ. ເຮົາຊິເອົາຖ້ວຍມາໃສ່ລົງເບິ່ງ. ເອົາຖ້ວຍມາໃສ່ ມັນຊິບໍ່ເປື້ອນຈັກໜ້ອຍ. ເອົາບໍ່? ເຮັດໄປໄດ້ມັນຊິບໍ່ເປື້ອນ. ຂາວ ເຮັດໄປໄດ້. ເຈົ້າຊິເອົາຖົງຢາງຮອງນີ້ບໍ່? ໂດຍ. ເອີ ຖົງຢາງຮອງກໍໄດ້. ແນວໃດກໍໄດ້. ໂອ້ ແນວນີ້ກໍໄດ້. ນີ້ ສະບາຍດີເດີພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະບ່າວແກ້ວກັບນ້ອງສາຍຟ້າຕູດອີກຮອບສອງ. ເອົາ ຢ່າມາໄວ້ຢູ່ນີ້ເດ້ ຈະໄດ້ອາຍກິນເດ້ນີ້. ອັນນີ້ຂອງຝາກເດ້ນີ້ນະ. ຂອງຝາກ. ໂອ້ຍ ເອົາໄວ້ກິນຕອນແລງບັດຫິວ. ອາ ຍຳມາ ເຫັນບໍ່? ແຈ້ງຢູ່ບໍ່? ເອີ ໂອເຄ. ນ້ຳລາຍຈຶ່ງຊິອີ່ມໄວ. ແກ້ວສອງຄົນນອນໄດ້ກຳໄລໜຶ່ງ. ກິນ ກິນ. ຈຸດປະສົງມາຫຍັງ? ຮະ? ຈຸດປະສົງກໍຊິໄປວຽກແດ່. ໄປວຽກແດ່. ເອີ ແລ້ວກໍພໍດີເປັນທາງຜ່ານແດ່. ທາງຜ່ານ. ທາງຜ່ານ ແລ້ວກໍພໍດີວ່າເຈົ້າວ່າຊິອອກມາມື້ນີ້ແດ່ ກໍພໍດີນັດກັນກໍເລີຍມາເລີຍ. ໂດຍ. ກໍເລີຍມາແວ່ເຈົ້າມາສົມທົບກ່ອນ. ໂດຍ. ເສັ້ນທາງນີ້ກໍເຄີຍໄປກາຍມາກາຍຕະຫຼອດ ກໍບໍ່ຮູ້ດອກວ່າຊີວິດນ້ອງເປັນໃດ ກໍຄິດວ່າເປັນຮຽງໄຮ່ຖຽງນາ ຢູ່ໄຮ່ຢູ່ນານີ້ແລ້ວ. ໂດຍ. ໃຜຊິຮູ້ວ່າເດັກນ້ອຍ ເອີ້ນວ່າກໍຍັງກຳພ້າກຳພ້ອຍແຫຼະ ກໍແບບນີ້. ແມ່ນແລ້ວ. ເຫັນແຕ່ໃນຄລິບ. ເຫັນແຕ່ໃນຄລິບ ເຂົາລົງ ບໍ່ໄດ້ເຫັນຄລິບກໍເລີຍວ່າ ໂອ້ ສາຍຟ້າ ສາຍຟ້າ ສາຍຟ້າ. ເບົາລີບໍ່ຍັງໄດ້ເຫັນຢູ່ໃນຢູທູບ. ເພາະວ່າອັນນ່າ ເບົາລີກັບເບົາແກ້ວນີ້ແຫຼະ. ດົນແລ້ວ ອັນແມ່ເພິ່ນໄປ ຄັນເຈົ້າບໍ່ມາລົງ ຂ້ອຍກໍບໍ່ເຫັນຊ້ຳ. ໂດຍ ເພາະວ່າຂ້ອຍຕິດຕາມຢູ່ໃນຊ່ອງເຈົ້າເດ້. ເຫັນເສີຍເນາະ ຊ່ອງເພິ່ນກໍບໍ່ເຫັນ ເຫັນ ເພາະວ່າຕິດຕາມຕະຫຼອດ. ເຫັນນຳຊ່ອງບ່າວແກ້ວນະ ມີບ່າວລີນຳ. ໂດຍ ຊ່ອງຂ້ອຍກໍຕັ້ງມາຈັກ ບ່າວຕາບໍ່? ຕັ້ງມາປີໜຶ່ງນະ. ບ່າວຕາເນາະ ບ່າວຕາບ້ານເຮົາ ບ່າວຕາ ບ່າວວຽດ ບ່າວວຽດເນາະ. ໂດຍ ເຫັນໃນຊ່ອງຢູທູບຫັ້ນແຫຼະ ເບິ່ງໃນ ແຈ່ວມັນກໍເຜັດເດ້ເນາະ. ກິນຫຍັງຄື ແຈ່ວ ແຈ່ວ ແຈ່ວບໍ່ເຜັດໄດ້. ມາກິນນຳກັນເດີ. ແຈ່ວ ອັນນີ້ປີ້ງ ຄືແຈ່ວຕຳບັກຫຸ່ງ ຄືຕຳບັກຫຸ່ງ. ເຈົ້າກິນໄດ້ບໍ່ປີ້ງຊີ້ນໝູນີ້? ປີ້ງໜັງໝູ ປີ້ງຊີ້ນໝູ. ເຈົ້ານະບໍ່ເຫັນເຈົ້າມາພີ້. ເຫັນເຈົ້າຫັ້ນແຫຼະຢູ່ນີ້. ຂ້ອຍກໍ ເຈົ້າ ມາພີ້ເຈົ້າເລີຍ. ອໍ ເຈົ້າຢູ່ຫັ້ນແຫຼະ. ເຈົ້າຫັ້ນແຫຼະ. ແຈ່ວ ຊິແລ້ວບໍ່ວຽກ ມັນຄືຖຽງກັນແຫຼະ. ເຫັນ ມາ ມາ ບໍ່ໄດ້ ນີ້ກໍ ຝາກອັນ FC ທຸກໆຄົນ ຜູ້ໃດກາຍມາກາຍກໍມາແວ່ຢາມນ້ອງສາຍຟ້າເພິ່ນເດີ ເພິ່ນກໍຢູ່ຜູ້ດຽວ. ຢູ່ກັບອ້າຍກໍສ່ຳບໍ່ໄດ້ຢູ່ໄດ້ ຄືເຫັນແຫຼະ ມາກໍບໍ່ສູ່ເຫັນ ສົມກັບບ່າວແກ້ວເວົ້າຫັ້ນແຫຼະ. ອ້າຍສ່ວນຫຼາຍມັກໄປຫຼິ້ນ ຈັກໄປຫຼິ້ນຢູ່ໃສກໍບໍ່ຮູ້ ແຕ່ວ່າມາສ່ວນຫຼາຍເຫັນແຕ່ນ້ອງເພິ່ນຢູ່ຜູ້ດຽວ. ຊື່ຊ່ອງແນວໃດເກາະ ຊ່ອງເຈົ້າ? ຊ່ອງອາໄທ Channel. ໂດຍ ເອົາເນາະ ພໍ່ແມ່ພີ່ນ້ອງເອີຍເນາະ ກໍຝາກ ເຈົ້າຕ້ອງເວົ້າດັງໆເດີ ເພາະວ່າຊ່ອງມີໄມ. ອາໄທ Channel ເດີພີ່ນ້ອງເດີ ຝາກຕິດຕາມເພິ່ນແດ່ ແລ້ວກະຝາກທັງຊ່ອງ ບ່າວອອນ ບ່າວອອນ Channel ຄືເກົ່າພີ່ນ້ອງເອີຍ ແລ້ວກະຕິດຕາມເບິ່ງ ເພາະວ່າຜູ້ດູແລຊ່ອງກໍແມ່ນ ອັນດຽວກັນ ອັນດຽວເບິດເນາະພີ່ນ້ອງເອີຍເນາະ. ແລ້ວກະເຂົ້າໄປເບິ່ງອ້າຍໄຊລົມ ພິມເຊໂນ ລາວເຄີຍມາຢູ່. ຄຳໃຫຍ່ໂພດ. ພໍ່ແມ່ ພໍ່ແມ່ ພໍ່ກັບແມ່ຢູ່ດ້ວຍກັນຢູ່ດຽວ. ບັດນີ້ເຈົ້າກໍຍັງຢາກຮຽນຢູ່ບໍ່? ໂຮງຮຽນກໍບໍ່ໄດ້ເຂົ້າເລີຍເນາະ ອອກເລີຍ. ແຕ່ກີ້ເຈົ້າຮຽນຢູ່ໃສ? ຢູ່ພັງໂຮ. ພັງໂຮ ພຸ້ນແຫຼະເນາະ. ໂອ້ ໃຜໄປສົ່ງແຕ່ກີ້? ເຮົາຢູ່ບ້ານພໍ່ເຮົາແຫຼະ. ແຕ່ກີ້ຢູ່ບ້ານພໍ່ໄປຮຽນ. ມາຢູ່ນີ້ດົນແລ້ວບໍ່ ເຈົ້າມາຢູ່ນີ້? 2 ປີແລ້ວ. ເຈົ້າມາຢູ່ຕູບນີ້ໄດ໋? ກໍຢູ່ຫັ້ນປີໜຶ່ງ ຢູ່ຫັ້ນ. ຕູບຢູ່ປ່າເອົາໄດ໋. ອ້າວ ໄປຢູ່ປ່າພຸ້ນ. ດິນລາວບໍ່? ແມ່ນ ດິນລາວ. ແມ່ນເພິ່ນບໍ່? ແມ່ນ ດິນລາວ. ເຈົ້າໄປຢູ່ປ່າຢູ່ນຳໃຜ? ກັບອ້າຍ? ກັບແມ່ກັບເອື້ອຍ. ແມ່ເຮົາຍ້າຍຂຶ້ນມາເຮືອນນີ້ ແມ່ກໍເລີຍໄປ. ເຮືອນແມ່ບໍ່ເຮັດໃຫ້ນີ້ນະ? ບໍ່ໄດ້ປະກັນຕິ? ຮະ? ແມ່ໄປຫາເງິນຢູ່ໄທ. ແລ້ວ ແລ້ວບໍ່ໄດ້ຍິນແລ້ວສອງ ມັນບໍ່ມີໄມ. ໄດ້ຍິນ ໄດ້ຍິນໄດ໋. ໄດ້ຍິນບໍ່? ໄດ້ຍິນ. ເວລາເຈົ້າອັນນັ້ນກໍດຶງມັນຂຶ້ນມາແລ້ວ ສຽງ. ເຈົ້າຢາກໃຫ້ມັນໄດ້ຍິນບໍ່? ເຈົ້າກໍລົງ. ມາ ເຂົ້າ ເຂົ້າ. ເຈົ້າກະ ໝູສາມຊັ້ນ ເຮືອນກໍໄດ້ເຮືອນງາມແລ້ວ. ໃຫຍ່ມາແລ້ວກະເປັນຄົນກະຕັນຍູຮູ້ຄຸນເດີ. ກະຄິດເຫັນຄຳຜູ້ໃຫຍ່ເພິ່ນໃຈບຸນເພິ່ນຊ່ວຍເຫຼືອເຮົາແລ້ວ ແຕ່ວ່າກໍບໍ່ແມ່ນວ່າໃຫ້ເຈົ້າຕ້ອງເອົາເງິນໄປສົ່ງຄືນເພິ່ນ ໝາຍຄວາມວ່າເປັນຄົນດີ ແລ້ວກະເຈົ້າມີເຈົ້າກໍໄປຫາຊ່ວຍເຫຼືອຜູ້ອື່ນ ຄືຜູ້ອື່ນມາຊ່ວຍເຈົ້າຫັ້ນແຫຼະ ແບບນັ້ນແຫຼະ. ຄວາມດີມັນຊິເຮັດໃຫ້ເຮົາບໍ່ຕາຍ. ຢູ່ໃສກໍໄດ້ ແມ່ນບໍ່ ບ່າວແກ້ວ? ແມ່ນ. ຕອນນີ້ເຈົ້າກໍຍັງນ້ອຍຢູ່ ຍັງຄິດຍັງບໍ່ອອກ ມີແຕ່ພຸ້ນແຫຼະ ລໍຖ້າໃຫຍ່ຈັກໜ້ອຍ ເຈົ້າກໍຫາເຮັດທຳງານທຳຫຍັງຫັ້ນແຫຼະ ເພື່ອອະນາຄົດຕົວເອງ. ຊິໃຫ້ເພິ່ນເຮົາມາຊ່ວຍເຫຼືອເພິ່ນເຮົາຫຼາຍກໍບໍ່ໄດ້. ໂດຍ. ເຮົາໃຫຍ່ມາແລ້ວເຮົາກໍໄປຫາເງິນເງິນຄຳລ້ຽງຕົວເອງແລ້ວ ຈັກໜ້ອຍກໍຈະໄດ້ເມຍແລ້ວຫະ. ຍັງມີຜູ້ສາວບໍ່ຈັກ? ແກງ ແມ່ນມີຜູ້ສາວມາຫາຕະຫຼອດບໍ່ຈັກ? ຍັງ. ໂອ້ ໄດ້ເຮືອນງາມ ຜູ້ສາວມາຫາດຸເດ້. ມີແຕ່ໝູ່. ໝູ່ແຫຼະ ໝູ່ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ບໍ່ມີໝູ່ເນາະ. ໂອ້ຍ ແອບຈີບຜູ້ສາວແລ້ວໄດ໋ ດຽວນີ້ໄດ໋ ເພິ່ນກໍໄດ້. ບໍ່ໄດ້. ໂອ້ຍ ດຽວ ໂທລະສັບໃຜຊື້ໃຫ້? ບໍ່ໄດ້. ລາຄາເທົ່າໃດ? ລາຄາລ້ານປາຍ 2 ລ້ານ. ພໍໄດ້ໃຊ້ເນາະ ພໍໂທໄດ້ລະພໍ. ຂອບໃຈຫຼາຍ. ມັນບໍ່ໄດ້ຄ້າງເລີຍ ໂທໄດ້ກໍຫຼິ້ນບັກເລີຍ ມັນຫຼິ້ນຢູ່. ຫຼິ້ນເກມພ້ອມ ຫຼິ້ນຫຼາຍເດ້ເກມ. ໄປໃສ່ລົມຮູ້ບໍ່ ຈະມາ? ໂອ້ ໂທກັນ ນັດກັບເພິ່ນແລ້ວ ເພິ່ນຄາວຽກເດ້. ເສື້ອປຽກເນາະ ນ້ຳປຽກ. ຊວນກັນວ່າຢາກອອກມາຫານ້ອງສາຍຟ້າແຕ່ດົນແລ້ວ ແຕ່ກໍໄດ້ຍິນຂ່າວແລ້ວກໍຫາເວລາແດ່ ແລ້ວກໍອອກມາ ນັດກັບບ່າວອອນເດ້ ແລ້ວອອກມາ ແລ້ວກໍບໍ່ຮູ້ເຮືອນກໍໂທຫາ. ສ່ວນຫຼາຍກໍຖ່າຍກໍບໍ່ໄດ້ຖ່າຍໃຫ້ເບິ່ງວ່າຢູ່ແຄມທາງ ຫຼືຢູ່ບ່ອນໃດກໍບໍ່ຮູ້. ສ່ວນຫຼາຍມີແຕ່ຖ່າຍຢູ່ເຮືອນແດ່ຫັ້ນນະ ແລ້ວມາເບິ່ງ. ຄັ້ງແລກໄດ້ມານີ້ນະ ນັດກັບບ່າວແກ້ວວ່າ ຈະໄດ້ກັບເປີດຊ່ອງຕົວເອງ. ເຫັນແຕ່ຂ່າວ ໃຫ້ເຂົາໄດ້ເຂົ້ານຳເດ້ ບໍ່ໄດ້ຝາກຊ່ອງ. ແລ້ວຝາກຊ່ອງເຈົ້າກໍຕັດຊື່ຊ່ອງມາຂຶ້ນ ກໍໃຫ້ເປັນລະວ່າຝາກຊ່ອງ. ໄດ້ຢູ່. ພໍໄດ້ມັນດັນເປັນໃນຄລິບ ກໍຄືຈັ່ງໄດ້. ແມ່ນວ່າເຈົ້າ ເຫັນເຈົ້າໄປຖ່າຍບ່ອນນັ້ນ ຫຼາຍໆບ່ອນ ບ່ອນນັ້ນນີ້ຈະໄປນຳຢູ່ ບໍ່ມີເວລາ ບາງເທື່ອກໍໄກ ຖ່າຍຕອນ ຢູ່ໄກກັນ ນຳເຂົາເດ້ເນາະ ມີແຕ່ຄອບຄົວເນາະ ຂ້ອຍເຫັນຢູ່ ແນວໃດກໍໄດ້. ແມ່ນ ແນວໃດກໍໄດ້ 10 ປາຍຄລິບເນາະ ໄດ້ເບິດ. ໄດ້ເບິດ. ບອກເຈົ້າມາຕອນນີ້ ໃຜວ່າເຫັນກ່ອນ ອ້າຍບໍ່ໃຊ່ແຫຼະເຫັນກ່ອນ ຢືດເອີຍ ພຸ້ນຢູ່ກ້ອນໄມ້ພຸ້ນແຫຼະ ມາໃຫ້ກະ ໄປນັ່ງ ມາເບິ່ງແລ້ວກໍງໍລົດກັບພຸ້ນ ຫ້ອງນ້ຳ. ຕອນນີ້ບໍ່ທັນແລ້ວທີ່ຈະມາເຮືອນນະ ຍັງບໍ່ທັນກໍ່ຊ້ຳ. ເອີ ຍັງຂຸດຂຸມຫ້ອງນ້ຳຢູ່ ມຸງຫຼັງຄາ. ສ້າງຜູ້ດຽວບໍ່ນີ້? ແມ່ນ ຜູ້ດຽວ. ເກັ່ງເນາະ ລາວກໍເຮັດ ສ້າງເປ້ເດ້. ໂອ້ ລາວເຮັດໄວ. ມີເຮືອນຂອງອາຈານນີ້. ເອົ້າ ໄຟນີ້ເອົາໃສ່ໂຊລາເຊວເລີຍບໍ່? ແມ່ນ. ແລ້ວກໍໃສ່ໝໍ້ໄຟປັ່ນເຂົ້າ. ແມ່ນ ໂຊລາເຊວແຜ່ນໃຫຍ່. ບໍ່ໄດ້ມີນ້ຳ ໄດ້ນ້ຳຕິ? ບໍ່ ເອົາໄປໂຍກເອົາ ສູບເອົາເນາະ. ແມ່ນ. ຄັນມີໄດ້ ໂຊລາເຊວເນາະ. ຄັນມີໄດ້ຊິເອົາໄຟກ່ອນ ໃສ່ໂຊລາເຊວບໍ່ໄດ້ເນາະ. ນ້ຳນີ້ ໄດ້ ເອົາແຜ່ນໃຫຍ່ເນາະ. ຄັນແຜ່ນໃຫຍ່ນະໄດ້ ໄດ້ມັນປັ່ນ. ໄດ້ກໍຈະໄດ້ໄຟຟ້າມາແລ້ວເຂົ້າເນາະ ມັນສະບາຍ ມັນຈັ່ງບໍ່ໄດ້ສູບນ້ຳເລີຍເນາະ. ຕອນນີ້ກໍອົດທົນໄປກ່ອນ ເຮົາທຸກ ເຮົາເຄີຍທຸກກວ່ານີ້ ເຮົາຍັງຢູ່ແຫຼະ ສ່ຳນີ້ກໍສະບາຍແລ້ວ ແຕ່ກໍອົດທົນອີກ. ທີ່ອ້າຍມາຖ່າຍນີ້ກະເພື່ອໃຫ້ຫຼາຍໆຄົນໄດ້ຮູ້ FC ຫຼາຍຄົນໄດ້ຮູ້ ບາງເທື່ອມີຜູ້ໃຫຍ່ໃຈບຸນເພິ່ນຢາກຊ່ວຍເຫຼືອເຈົ້າກໍມີເນາະ ກໍບໍ່ວ່າດອກ. ມາຖ່າຍນີ້ເວົ້າບໍ່ໄດ້ຕໍ່ໜ້າເພິ່ນ ກໍມີຜູ້ໃຫຍ່ໃຈບຸນຢາກຊ່ວຍເຫຼືອ ຄົນລະໄມ້ຄົນລະມື ຄົນເລັກຄົນນ້ອຍ. ໂຄດຍາກເລີຍ ໂຄດຍາກ. ສູບບໍ່ໄດ້ ສູບຍາກບໍ່ນ້ຳ ສູບສະບາຍຢູ່ບໍ່? ມັນຊິອອກແຕ່ເທິງຫຼາຍກວ່າ. ແປງຕະຫຼອດ ໄດ້ແຕ່ 10 ເທື່ອແລ້ວແປງ ຈະໜ້ອຍເພ ແມ່ນແຫຼະ ຈະໜ້ອຍເພ ເພ. ຢ່າເວົ້າ ເຮົາກິນນ້ຳຢ່າເວົ້າ ໃຫ້ເວົ້າໃຫ້ເຮົາຫົວຄືໃຫຍ່ຄືເພິ່ນຄືມື້ໄດ້ ເວົ້າໃຫ້ເຮົາຫົວ. ມາດຽວບໍ່ໄດ້ ໂດຍ ຕົວດຽວຈັບແມວຕົວໜຶ່ງ. ໄກ່ເປັນຫຼາຍໂຕເດ້ ໄກ່. ໂອ້ ກົກຄອກອັນນີ້ເນາະ ບໍ່ມີແຂ້ງບໍ່? ມີ ມັນກໍເນາະ ແລ່ນໄວ ມີບໍ່? ນີ້ຕົ້ນນະມີເດ້ ຕົ້ນນະມັນ ຕົ້ນຢູ່ໃສ? ເດ້ ຕົ້ນໄມ້ໄຜ່ນະ ນັ້ນແຫຼະ. ຕົ້ນຫຍັງ? ຕົ້ນພິກບໍ່? ຕົ້ນຄໍ້ ຕົ້ນຄໍ້ມັກມີແມງແຄງ. ນີ້ຕົ້ນຄໍ້ໄປໂລດນະ ໂອ້ຍ ແບຢາກໄປນະ ມີນະ. ຄັນມີນີ້ອ້າຍຊິຂຶ້ນໃຫ້ເບິ່ງໂລດ. ໂອ້ ນົກ ນົກ ໂຕໃຫຍ່ຄັກອີ່ຫຼີເດ້. ເຈົ້າຂຶ້ນໃຫ້ເບິ່ງ ບໍ່ຂຶ້ນໃຫ້ເຮົາເບິ່ງໃນຕົ້ນກຸງນະ ມີຮັງອຽງຢູ່ຫັ້ນນະ ຮັງເຂົ້າເຮືອນ. ໃສ ມີ ມີໄດ້ ເພິ່ນຂຶ້ນໄປແລ້ວ. ໄດ້ໂກນມັນນະ ເດ້ ເຂົາເຮັດທາງຢູ່ເດ້ ເຮັດທາງຢູ່ເດ້. ໂອ້ ເຂົາເຮັດທາງຂຶ້ນໄປທາງໃນ. ອ້າຍເຮົາເຮັດຂຶ້ນ ຂຶ້ນໄປລົງອຽງຫາ ຂຶ້ນໄປຂຶ້ນແລ້ວລິ. ຈັກປີລະອ້າຍເຈົ້າ? 15 ແລ້ວ. ເປັນບ່າວເນາະ. ເປັນບ່າວເນາະ ບໍ່ເຄີຍຢູ່ປ້າຢູ່ນ້ອງ ນອນຜູ້ດຽວແຕ່ລະມື້. ນີ້ແຫຼະ. ໄປ ຕະກີ້ເຈົ້າກໍຢ້ານຜີບໍ່? ຢ້ານຢູ່ຊື່ນີ້ແຫຼະ. ແຕ່ເຮົາກໍນອນສອງຄົນກໍມາເນາະ. ມັນມີຢູ່ບໍ່ຜີແຫຼະ? ຕະກີ້ເຮົານອນຢູ່ກະຕູບຕະກີ້ນະ. ເຫັນບໍ່ຜີຕະກີ້? ບໍ່ເຫັນ. ມັນບໍ່ມີຜີ. ສອງຄົນກໍມາບໍ່ນອນ? ນອນຢູ່ພຸ້ນນະ ເທື່ອເຮົານອນຄົນດຽວພຸ້ນ. ໃຈປານນັ້ນເນາະເຈົ້າເນາະ. ໄດ້ຍິນສຽງກະລອກແກກກໍມີແຕ່ຜີຄົນແຫຼະຫຼອກ ບໍ່ມີດອກຜີຫຼອກ. ເຮົາບໍ່ຢ້ານ ເຮົາຢູ່ ເກັ່ງເນາະເຈົ້າເນາະ. ແຕ່ກີ້ເຮົາບໍ່ມີໂທລະສັບນຳ ແຕ່ກີ້ນະ. ພໍ່ແມ່ກໍປະໃຫ້ນອນເນາະ. ແຕ່ກີ້ເຮົາມີໂທລະສັບ ກໍມີສະໄໝນີ້ກໍຫາມີໂທລະສັບ. ພໍ່ກໍທ່ຽວມາອີກຕິ? ພໍ່ນະ ພໍ່ເຈົ້າ ກໍວ່າເປີດມາ ແຕ່ເຮືອນແລ້ວນີ້ມາຈັກເທື່ອ? ບອກນ້ອງແຕ່ວ່າບໍ່ມີຜີ ຄັນໃຫ້ຕົວເອງມານອນກໍຍັງບໍ່ກ້າຊ້ຳ. ບໍ່ກ້າ ຢ້ານ ຄືກັນ ບໍ່ກ້າ. ເຮົາຜູ້ເຄີຍຢູ່ແຖວເຂດໃນເມືອງແດ່ຫັ້ນບໍ່ກ້ານອນ ບັດນີ້ຍອມແລ້ວ ບໍ່ແພ້ນ້ອງສາຍຟ້າຊ້ຳ. ຂະໜາດມື້ນັ້ນສີ່ຫ້າຄົນນອນ ຂ້ອຍເຂົ້າໄປນອນຜູ້ດຽວກໍຍັງບໍ່ກ້າເລີຍ ຢາກທຸກພາມານອນນຳເພິ່ນ ບໍ່ໄຫວ. ມັນແໜບຕາເດ້ ເຮັດລູກຄົນດຽວ. ບໍ່ມີ ແຕ່ວ່າເຮົານຶກເຫັນເນາະ ແບບ ຄຶດແລ້ວມັນພາບ ຢ້ານໄປແລ້ວ. ແມ່ຈະໄປດົນແລ້ວໄປໄທ. ຈະຢູ່ເຮືອນນີ້ກັບອ້າຍສອງຄົນແຕ່ດົນເນາະ ຢູ່ເຮືອນຕົ້ນຕັງຕູບນີ້. ເອົາໄມ້ອັນນີ້ ແມ່ນ ເອົາກິນ ກິນ. ອີ່ມແລ້ວ ບໍ່ອີ່ມແລ້ວ ເຂົ້າເຊົ້າກິນ 11 ໂມງ ເຂົ້າທ່ຽງກິນ 11 ໂມງເຄິ່ງ. ອັນກໍກິນເມື່ອກີ້ນີ້ ນ້ອງສາຍຟ້າບໍ່ຖ້າເລີຍ ກິນກໍກິນກ່ອນນີ້ ນ້ອງສາຍຟ້າບໍ່ຮູ້ ບອກບ່າວແກ້ວເດີ ຊິມາ ກໍບໍ່ໄດ້ບອກວ່າຊິມາກິນເຂົ້າທ່ຽງຢູ່ພີ້ໄດ໋. ຄິດວ່າບາງຄົນເຂົ້າມາ ເພິ່ນວ່າມາກິນເຂົ້າປຽກແຖວນີ້ບໍ່ ເພິ່ນວ່ານ້ຳເຂົ້າປຽກແຖວນີ້ກໍມີວ່າ. ແນມເບິ່ງຮ້ານເຂົ້າປຽກແຖວນີ້ ຊິໄດ້ກັບມາກິນຢູ່ພຸ້ນແລ້ວ ກໍມາກິນເຂົ້າປຽກ. ແຕ່ນ້ອງໄປໃສຕໍ່? ໄປວຽກພຸ້ນແຫຼະ ບໍ່ໄດ້ວຽກກໍບໍ່ໄກປານໃດດອກ. ແຖວດົງເຫັນ. ເອົາ ຄືຂຶ້ນມາພີ້ ຂຶ້ນມາພີ້ແລ້ວ ບໍ່ກາຍມາພີ້ ທີ່ນີ້ກາຍອ້ອມໄປພຸ້ນ ລົງມາພີ້. ເອົາ ລົດຖີບຄູ່ໃຈຄືປີ້ນລະງ່າງໄປນະ. ມັນໂສ້ຂາດຕໍ່ ມັນມີຕໍ່ໃຫ້ໄດ້. ເອີ ຕໍ່ແລ້ວ ຕໍ່ແລ້ວ ແລ້ວເຮົາຖີບແຮງໂພດ. ສອງມື້ຂາດ. ເຮົາຖີບແຮງ ມື້ນັ້ນຕີນມັນໜັກໂພດ ຕີນມັນ ມັນກໍໜັກ ເຮົາຖີບສອງສາມເທື່ອ ຂາດເລີຍ. ເຂົາເອີ້ນວ່າລົດຖີບໄຟຟ້າ ລົດຖີບແພນເທີເດ້ແຕ່ເກົ່າ. ໃຜມາຖ່າຍຄລິບ? ບັກແກ້ວບໍ່? ຮະ? ຕົວເກົ່າແລ້ວ. ເອົາໄວ້ ນີ້ບໍ່? ເຈົ້າບໍ່? ລະເບີດແຈໃສ່ເຈົ້າ. ລົດຖີບເບົາຍາວນີ້. ຮະ? ລົດຖີບເບົາຍາວ ເບົານີ້. ລາວຄິດຫາບໍ່ຕາ ບໍ່ຕາເນາະ. ໂອ້ຍ ນັ່ງຫຼິ້ນນຳເພິ່ນໄປ. ວ່າ ໄປໄດ້ ເອີ ບໍ່ແກ້ວນົກຜູ້ນີ້ໃຫ້ລາວສູບນ້ຳມາເລີຍ. ເຈົ້າມີກະແຈບໍ່ ຊິຕໍ່ໂສ້ລົດ? ເຈົ້າມີຊິບໍ່ຕໍ່ກະແຈລົດ ຕໍ່ໂສ້? ມີ ມີຄົບເບິດເລີຍ? ມີສອງອັນ ກະແຈຍ່າມໂສ້ລົດ ກະແຈຫັນຕີນລົດຖີບ ມີເບິດ. ແລ້ວຕົວຕໍ່ໂສ້ມັນເດ້ຊະ? ຕົວຕໍ່ໂສ້ຊິຍອມ ມີແຕ່ຄົນຕີແລ້ວຕໍ່ເອົາ. ມັນໂສ້ຂາດ ໂສ້ບໍ່ເຖິງ ມັນກໍຕໍ່ບໍ່ໄດ້. ຕໍ່ອີກຂໍ້ດຽວ ພໍດີເລີຍ. ຕັດອອກ ມັນບໍ່ແມ່ນໂສ້ຍານເນາະ ໂສ້ຍານນະແມ່ນ ຖ້າໂສ້ຍານຕັດອອກໄດ້. ໂສ້ຍານ ໂສ້ຂາດຕິ? ໂສ້ຂາດ ຂາດເຄິ່ງເລີຍ. ເອົ້າ ເຮົາກໍກິນເຂົ້າອີ່ມແລ້ວພີ່ນ້ອງ ຈັ່ງໃດເຮົາກໍຊິໄປໃຫ້ບ່າວ ຈັ່ງໃດເຮົາໃຫ້ນ້ອງສາຍຟ້າເພິ່ນພາໄປເລາະເບິ່ງອີກກ່ອນບາດໜຶ່ງ ເຮົາອ້ອມເບິ່ງເຮືອນເພິ່ນ ກິນນີ້ເຮົາໄປຖ່າຍບ່ອນນອນເພິ່ນ. ຕອນນີ້ເວລາກໍປະມານ 12 ໂມງປາຍ ຢູ່ກ້ອງຮົ່ມໄມ້ກໍເຢັນເນາະ. ໂອ້ ນອນຢູ່ນີ້ແຫຼະເຈົ້າ ປູກເປນອນຢູ່ນີ້ເຢັນ. ຈັກຄ່ຳໆ ແລ້ວກໍເຂົ້າເຮືອນເນາະ. ໂດຍ. ຈັກໂມງນອນແຕ່ລະຄືນ? 8 9 ໂມງແຫຼະ. ມັນມີສັນຍານບໍ່ແຫຼະ? ລັກຈະໃຊ້ລັກຫຍັງ? ຫຼັກ 7. ລາວຍອມຫຼັກ 7 ເຊີ. ເຈົ້າໃຊ້ຫຼັກ 9 ບໍ່? ໂດຍ ມີແຕ່ຖິ່ນຫຼັກ 9 ແຖວນີ້. ມີແລ້ວຖິ່ນຫຼັກ 5 ຫຼັກ 6 ບໍ່ມີແລ້ວ ມີແຕ່ຖິ່ນຫຼັກ 9 ເດ້. ມາ ເກັບໄວ້ບັດນີ້. ເຮົາມີຢູ່ເນັດແຮງເຮົາ ເກັບໄວ້ເຮົາ ເອົາໄວ້ກິນອີກເດີ. ເຊື່ອມນຳເຮົາກໍໄດ້ ຄັນເຈົ້າຢາກໂຫຼດກິນ. ຂອງເຮົານີ້ແຮງເບິດເນັດເຮົາ. ບໍ່ໄດ້ໂຫຼດດອກ ພຸ້ນແຫຼະ ໄວ້ໄປຕັດຢູ່ບ້ານ. ສິນເລ່ມນີ້ເນາະ 15 ຄ່ຳ. ມື້ນີ້ວັນສິນບໍ່? ໂດຍ. ຮະ? ໂດຍ. ວັນສິນບໍ່ມື້ນີ້? ເມື່ອບໍ່ເຕະບານ? ຮະ? ອັນນັ້ນຄົນມົດແດງເດີ. ມ່ວນບໍ່? ຮະ? ມ່ວນ. ມົດແດງ ມົດແດງ ເຍົາຊິ. ຢາກເຕະອີກບໍ່ມື້ໜ້າ? ເຕະຢູ່. ຮະ? ເຕະຢູ່. ມີແລ້ວເຄື່ອງກິລາ? ຮະ? ບໍ່. ບໍ່ມີໃຜຊື້ໃຫ້ບໍ່? ຮະ? ມັກເບີໃດເຄື່ອງກິລາ? ບ່າວອອນ Channel ພີ່ນ້ອງເອີຍ ແລ້ວກະບ່າວ ເອີ ມັກເບີໃດ? ເບີ 10 ຫຼືເບີ 7? ເພິ່ນສອງຄົນນີ້ ຮະ? ກະມາຫານ້ອງສາຍຟ້າຄັ້ງແລກເລີຍ ພີ່ນ້ອງເອີຍເນາະ. ບ່າວກັບອາໄທລະຊິມາຫຼິ້ນນຳໃໝ່ເນາະ ຊິຊື້ເຄື່ອງກິລາມາໃຫ້ເດີມື້ໜ້າເດີ. ເອົາເບີ 10 ຫຼືເບີ 7? ຢ່າບອກເດີ ມັກຟອຍເມເວເທີຈູເນຍ. ຫຼືວ່າຊິຕີມວຍບໍ່? ຮະ? ນັກກິລານີ້ ນັກກິລານີ້ຂວັນໃຈ ນັກຟຸດບອນນີ້ຂວັນໃຈແມ່ນໃຜ? ມື້ແລງນອນກັບໃຜ? ຟອຍເມເວເທີຈູເນຍ. ຮະ? ມື້ແລງນອນກັບໃຜມື້ແລງ? ນອນຄົນດຽວ. ຮະ? ນອນຄົນດຽວ. ອ້າວ ອ້າຍເດ້ຊະ? ເພິ່ນບໍ່ໄດ້ອອກມາຕິ. ເອີ ອ້າຍໄປນອນນຳໃຜ? ນອນຈັກໂມງ? ມື້ນີ້ບ່າວກໍມາແວ່ກໍ ຢຸດ ຄ່ຳແລ້ວ ບໍ່ໃຫ້ເມືອ. ຊິໄດ້ເມືອເດ້ ຊິໄດ້ເມືອປາໄດ້. ບໍ່ໃຫ້ບ່າວແກ້ວເມືອມື້ນີ້. ບໍ່ ຮະ? ບ່າວແກ້ວເດ້? ບໍ່ໃຫ້ເມືອ. ບໍ່ໃຫ້ເມືອ. ໃຫ້ນອນນຳຄືນໜຶ່ງ. ນັ້ນແຫຼະ ເອີ ຈະເວົ້ານຳບ່າວແກ້ວເດ້ ແຕ່ວ່າບ່າວອອນນີ້ຊິໄດ້ເມືອປາເນາະ ເພາະວ່າຊິໄປ ບໍ່ໃຫ້ເມືອຄືກັນ. ເອົາແຫຼະ ຊິໄປວຽກ ຊິໄປວຽກຕໍ່. ຈັກມື້ອື່ນຈັ່ງໄປ. ເບີ 10 ຟອຍເມເວເທີຈູເນຍ. ມື້ອື່ນຈັ່ງໄປ. ແລ້ວບ່າວກໍໃຫ້ເງິນແຕ່ບັດຈັກ 20 ພັນເດີ. ມື້ອື່ນຈັ່ງໄປ ມື້ອື່ນຈັ່ງໄປ. ບໍ່ທັນມີຫຼາຍ ຊ່ອງກໍຍັງບໍ່ທັນຜ່ານເດີ. ເອົາ ພໍໄດ້ຊື້ຂະໜົມເນາະ. ໂດຍ ເດີ ຊິໄປປາກ່ອນເດີ. ຕັ້ງໃຈເດີ. ໂດຍ ບໍ່ໃຫ້ໄປ ບໍ່ໃຫ້ໄປ. ບໍ່ ຖ່າຍຄລິບເຈົ້າກໍບໍ່ກໍພໍ ມີຮອດຂີ້ງົວ ມີຮອດມົດແດງ. ນ້ຳໃຈເລັກໆນ້ອຍໆເນາະ ຕາມມີແນວ. ຄລິບໜ້າພໍ້ກັນໃໝ່. ຂອບຄຸນ FC ທີ່ຕິດຕາມຮັບຊົມ.